ທີ່ສະໜາມກິລາແຫ່ງຊາດ, ຂ້າລາຊະການຊຸດທີ 2 ຈາກຫ້ອງການລັດຖະບານຕ່າງໆ ແຂວງວຽງຈັນ ກຳລັງຖືກເອີ້ນຕົວເພື່ອເຂົ້າຮັບການຝຶກອົບຮົມວິຊາທະຫານໃນໄລຍະເວລາ 2 ເດືອນ. ຜູ້ອາສາສະໝັກກຳລັງໄດ້ຮັບການສະໜັບສະໜູນ ແລະ ແຮງໃຈຈາກປະຊາຊົນ. ທີ່ຄ້າຍຈີໄນໂມ, ຜູ້ອຳນວຍການສອນຝຶກອົບຮົມວິຊາທະຫານ ແລະ ທະຫານຂ້າລາຊະການຊຸດທຳອິດ ກຳລັງທຳໜ້າທີ່ຕ້ອນຮັບນ້ອງໃໝ່ ຄືຂ້າລາຊະການຮຽນວິຊາທະຫານຊຸດທີ 2. ໃນທີ່ນີ້, ພວກຂ້າລາຊະການຈະຕ້ອງຮຽນຢູ່ພາຍໃຕ້ລະບຽບວິໄນຂໍ້ບັງຄັບ, ມີຄວາມເປັນຢູ່ຢ່າງເຄັ່ງຄັດແບບຊີວິດທະຫານຜູ້ໜຶ່ງ. ໃນມື້ນີ້, ດັ່ງທີ່ພວກຂ້າລາຊະການລຸ້ນໃໝ່ເຂົ້າມາ, ກຸ່ມຂ້າລາຊະການຊຸດກ່ອນທີ່ໄດ້ຮັບການຝຶກອົບຮົມວິຊາທະຫານໄປໄດ້ດີລຽບຮ້ອຍແລ້ວໃນຂັ້ນ 2 ເດືອນນັ້ນ ກໍຮັບໃບປະກາສະນີຍະບັດ. ຜູ້ບັນຊາການທະຫານພາກ 5 ທ່ານນາຍພົນ ກຸປະສິດ ອະໄພ ໄດ້ກ່າວຢ້ຳເຖິງຄວາມຈຳເປັນສຳລັບປະຊາຊົນຊາວລາວທັງໝົດ ທີ່ຄວນໃຫ້ຄວາມປອດໄພ, ປ້ອງກັນ ແລະ ຮັກສາປະເທດຕ້ານທານຜູ້ລຸກລານຕ່າງຊາດ ຫຼື ທີ່ເອີ້ນກັນວ່າແກ້ວເໜືອຜູ້ລຸກລານ. ລັດຖະມົນຕີກະຊວງມະຫາດໄທ ພະຍາເພັງ ພົງສະຫວັນ ສະແດງຄວາມຂອບອົກຂອບໃຈຕໍ່ຜູ້ຮຽນຝຶກອົບຮົມທຸກໆຄົນ ທີ່ໄດ້ໃຫ້ຄວາມເຕັມໃຈໃນການຮັບໃຊ້ຊາດ. ທ່ານໄດ້ເຂົ້າພົບທະຫານຊຸດນີ້ ກ່ອນທີ່ພວກເຂົາເຈົ້າຈະກັບໄປເຮັດການເປັນຂ້າລາຊະການພົນລະເຮືອນຕາມກະຊວງ ແລະ ກົມກອງຕ່າງໆທີ່ຖືກຄັດເລືອກມາ. ພະຍາເພັງໄດ້ຮ້ອງຂໍໃຫ້ພວກເຂົາເຈົ້າປະຕິບັດໜ້າທີ່ດ້ວຍຄວາມຊອບທຳ ແລະ ດ້ວຍຈິດໃຈທີ່ຮັກຊາດບ້ານເມືອງ. ທ່ານລັດຖະມົນຕີໄດ້ມອບໃບປະກາສະນີຍະບັດໃຫ້ພວກເຂົາເຈົ້າໃນນາມຂອງຜູ້ເຂົ້າອົບຮົມລຸ້ນທຳອິດ, ຊຶ່ງມີທັງໝົດ 360 ຄົນ, ເປັນການຢັ້ງຢືນວ່າທຸກໆຄົນໄດ້ຮຽນວິຊາທະຫານດ້ວຍຄວາມສຳເລັດຢ່າງໜ້າເພິ່ງພໍໃຈ.